ອ້າຍຕ້ອງມີນ້ຳໃຈ ເພາະວ່າອ້າຍກໍເປັນຜູ້ໃຫຍ່ຢູ່ໃນນີ້ເນາະ. ປະຊາຊົນເດືອດຮ້ອນ ກິນເຂົ້າຢູ່ຫັ້ນນະ ຂີ້ຊາຍ ອ້າຍເບິ່ງດູ ປູສາດກິນເຂົ້ານະ ອ້າຍບໍ່ມີນ້ຳໃຈໄດ້ບໍ່? ບໍ່ແມ່ນມີນ້ຳໃຈນະ ພວກເຮົາມີເອກະສານ ພວກເຮົາມາຖືກຕ້ອງເນາະ ພວກເຮົາມີເອກະສານ. ໂອເຄ ເຂົ້າມາເອື້ອຍ ເຂົ້າມາໄດ້ເອື້ອຍ ເຂົ້າມາໄດ້ ມີເອກະສານເຂົ້າມາເລີຍ. ມີເອກະສານ. ໂດຍເອື້ອຍເຂົ້າມາ ບໍ່ ເອື້ອຍມີເອກະສານເຂົ້າມາເລີຍເນາະ. ໃຫ້ເອື້ອຍເຂົ້າມາກ່ອນກັບເອື້ອຍເສື້ອສີຟ້ານີ້ເນາະ ກັບອ້າຍຜູ້ ເປັນໄປບໍ່ໄດ້ ເສື້ອສີ ເປັນໄປບໍ່ໄດ້ເນາະ. ພວກເຮົາຕ້ອງການຟັງປະທານສຸກນາລີໃຫ້ຄຳຕອບພວກເຮົາທຸກຄົນ ເພາະວ່າດຽວນີ້ນີ້ຂໍໃຫ້ສະມາຊິກທຸກຄົນເຂົ້າໄປນັ່ງຢູ່ໃນສະໂມສອນກ່ອນໄປ ແລ້ວພວກເຮົາຈະນັ່ງດ້ວຍຄວາມສະຫງົບ ບໍ່ໃຫ້ຜູ້ໃດ ແລະ ພວກເຮົາຕ້ອງການໃຫ້ປະທານສຸກນາລີຫັ້ນນະ ມາອະທິບາຍເຫດຜົນເປັນຈັ່ງໃດຈຶ່ງຕົວະພວກເຮົາມາຮອດມື້ນີ້ ຕົວະມື້ນີ້ມື້ໜ້າ ມື້ໜ້າມື້ໜ້າ ຖອນແລ້ວ ກຳນົດຮອດ 3 ເດືອນແລ້ວກໍບໍ່ໄດ້ ເຮັດຈັ່ງໃດກໍບໍ່ໄດ້. ດຽວນີ້ພວກເຮົາມາຂໍຄຳຕອບ ຂໍໃຫ້ປະຊາຊົນເຂົ້າໄປນັ່ງຢູ່ໃນອັນນະສະໂມ ເອົາ ສະບາຍດີເດີ ອອກມາເດີ ບໍ່ໃຫ້ກາຍ 30 ນາທີເດ້. ມື້ນີ້ຂ້າພະເຈົ້າມາ ບໍ່ແມ່ນມາສ້າງຄວາມວຸ່ນວາຍ ບໍ່ແມ່ນມາຈະມາທັບມາມ້າງບໍລິສັດ ພວກເຮົາມາດ້ວຍການເຈລະຈາ ດ້ວຍວິທີການສັນຕິ ເພື່ອໃຫ້ຫຼຸດຜ່ອນການວຸ່ນວາຍຂອງບໍລິສັດທີ່ເກີດຂຶ້ນ. ຖ້າບໍລິສັດບໍ່ຮັບຄຳເວົ້ານີ້ ບໍລິສັດຈະຮັບຄຳເວົ້າໃດເນາະ? ສະບາຍດີເນາະ ບັນດາສະມາຊິກທີ່ຮັກແພງທັງຫຼາຍເນາະ. ໃນມື້ນີ້ພວກເຮົາກໍໄດ້ມາເຖິງຈຸດຂອງບໍລິສັດທີເອັສເນາະ. ຂ້າພະເຈົ້ານີ້ແຫຼະເນາະ ອອກຈາກຫຼວງນ້ຳທາມາເດີ ປະທານເດີ ປະທານສຸກຢູ່ໃສ? ຂ້າພະເຈົ້ານີ້ຫວັງວ່າປະທານສຸກມັນຢູ່ໃນຫ້ອງເນາະ. ບໍ່ຕ້ອງຢ້ານກົວດອກ ຂ້າພະເຈົ້າບໍ່ໃຫ້ສະມາຊິກນີ້ທຳລາຍເຈົ້າດອກປະທານເອີຍ. ອອກມາເຈລະຈາກັບຂ້າພະເຈົ້ານີ້ເນາະ. ໃນມື້ນີ້ຂ້າພະເຈົ້າຈຶ່ງມາເຈລະຈາເນາະ ເພາະວ່າຫຼາຍໆມື້ທີ່ຜ່ານມາຫັ້ນເນາະ ກໍບໍ່ໄດ້ຍິນສຽງຂອງປະທານທີ່ວ່າຈະມາຊີ້ແຈງວ່າຈະສົ່ງເງິນຄືນເນາະ ຕາມສັນຍາ. ມີແຕ່ຕົວະມື້ຕໍ່ມື້ ວັນຕໍ່ວັນ. ສະນັ້ນຂ້າພະເຈົ້າເນາະ ໃນມື້ນີ້ຈຶ່ງອອກຈາກຫຼວງນ້ຳທາ ໂດຍຕາມຄຳຮຽກເຊີນຂອງວິຊາການຂອງປະທານຄື ເຕີເວີ ແລະ ໄຊເຊິ່ງເນາະ ທີ່ໄດ້ຮຽກເຊີນໃຫ້ຂ້າພະເຈົ້ານີ້ເຂົ້າມາບໍລິສັດທີເອັສ ແລະ ບັນດາສະມາຊິກທົ່ວໄປໃຫ້ເຂົ້າມາບໍລິສັດທີເອັສ ເພື່ອມາເຈລະຈາຕໍ່ເລື່ອງການທີ່ພວກຂ້າພະເຈົ້າຍັງບໍ່ເຂົ້າໃຈວ່າຊັ້ນແຫຼະເນາະ. ມື້ນີ້ພວກຂ້າພະເຈົ້າຈະມາຟັງຄຳອະທິບາຍໃຫ້ພວກເຈົ້ານີ້ ໃຫ້ພວກຂ້າພະເຈົ້ານີ້ເຂົ້າໃຈເນາະ. ອອກມາເດີ ອອກມາ ອອກມາເພື່ອເຈລະຈານຳກັນເນາະ ເພື່ອໃຫ້ເຂົ້າໃຈກັນເດ້. ບໍ່ແມ່ນວ່າພວກເຮົາຈະມາສ້າງຄວາມວຸ່ນວາຍ ສ້າງຄວາມປັ່ນປ່ວນໃຫ້ບໍລິສັດ ມັນບໍ່ແມ່ນເນາະ. ພວກເຮົານີ້ເປັນສະມາຊິກ ເພາະນັ້ນຖອນ ຄັນຖ້າເຮົາຕ້ອງການຖອນ ປະທານກໍຕ້ອງຖອນໃຫ້ເນາະ. ຖ້າວ່າ ພວກ ເງິນເຮົາມາເດີ ຄົນເຮົາຍຸຕິ ບໍ່ເຮັດເດີ ບໍ່ເຮັດກະຢ່າ ເຮົາບໍ່ຕິ ດຽວນີ້ຈະເຮັດໃຫ້ເຮົາມາເວົ້າກັນດີໆ ບໍ່ແມ່ນຊິໄປລີ້ໄດ໋. ແມ່ນແລ້ວ. ມາລົມກັນດີໆ ບອກແລ້ວກໍອອກມາ. ບອກແລ້ວອອກມາ ຈະເບິ່ງແມ່ຄົນມາຫຼາຍໆ ເບິ່ງ ມາດູ ຈະເບິ່ງດູ ເຂົາຈະຕັດແຍກສະບາຍ. ເຈົ້າກໍເປັນສະມາຊິກຄືກັນ ຂ້ອຍກໍຄືກັນ. ຄືກັນ ແລ້ວຈະເອີ້ນປະທານສຸກນາລີມາລົມດີໆ ລາວກໍຫົວຮ້ອນຄືເຮົາແຫຼະ ລາວບໍ່ມີເງິນດອກ. ອີທ່າຈະຖ່າຍໄປໂລດ ເອີ້ນປະທານສຸກນາລີມາລົມປະຊາຊົນດຽວນີ້ ຜູ້ອື່ນບໍ່ສົນບໍ່ກ່ຽວ. ຂ້ອຍບໍ່ບອກເຈົ້າມາຝາກນະ ເປັນຫຍັງຄືຊິມາລົງໃສ່ຂ້ອຍ? ໂອ້ ເຂົ້າໃຈໄດ້ແມ່ ພະນັກງານນັ້ນລັດເຮັດວຽກນະ ບໍ່ຄ່ອຍມາ ບໍ່ຄ່ອຍໄດ້ຫຍັງນີ້ນະ. ເຂົ້າຍັງໄດ້ໃຫ້ເຂົາໄປຊື້ມາໃຫ້ກິນ ເກັບເງິນກໍໄປຊື້ມາກິນເອງ ເຮັດຈັ່ງໃດຊັ້ນນະ? ສະ ສົມມຸດວ່າຄືຂ້ອຍນີ້ ຂ້ອຍກໍບໍ່ມາກໍໄດ້ ສົມມຸດວ່າເພື່ອວຽກຕົວເອງເນາະ ອັນນີ້ເປັນວຽກລັດວຽກລວມ ອັນນີ້ນະ ໃຫ້ເຂົ້າໃຈເດີ. ແຕ່ເຮົານີ້ຝ່າຍເສຍປຽບຕະຫຼອດເລີຍເນາະ ປະຊາຊົນເນາະ ຈົນບໍ່ໄດ້ແຮງຈົນລົງ. ມີແຕ່ ເຈົ້າໜ້າທີ່ນີ້ ສົມມຸດວ່າກວດວ່າ ໂອ້ ເປີດກະແຈໃຫ້ປະຊາຊົນເຂົ້າໄປ ເງິນເຂົາຢູ່ນີ້ນະ ມັນບໍ່ເປັນແນວນັ້ນເນາະ. ເຂົາບໍ່ມີອາວຸດ ກວດອາວຸດ ເຂົ້າໄປໃນບໍ່ມີບັນຫາຫຍັງນະ ເຂົ້າໄປໃນ ນະ ມີແຕ່ໄປນັ່ງຢູ່ສະໂມສອນແລ້ວກໍແລ້ວ ເທົ່ານັ້ນໜຶ່ງນະ. ໄອ້ກະຮ້ອນນີ້ມັນນອກ ເງິນເຂົາຢູ່ນີ້ ຮ້ອນບໍ່ນະ ຂ້ອຍຢູ່ນີ້ນະ ຂ້ອຍບໍ່ຮ້ອນບໍ່ນີ້ນະ ມັນຮ້ອນແລ້ວຄົນຢູ່ນອກ ຂ້ອຍກໍຮ້ອນຄືດຽວກັບເຈົ້ານັ້ນລະ ມັນກໍຮ້ອນ ຄົນກໍຮ້ອນ ອາກາດກໍຮ້ອນ. ມາເອົາເຈົ້າມາຜູ້ດຽວ ມາເອົາເຈົ້າມາຜູ້ດຽວ ມາ. ບໍ່ ຂ້ອຍບໍ່ເຂົ້າໄປ ເຂົ້າໄປ ເຂົ້າໄປໝົດ. ມາ ເຈົ້າເຂົ້າມາໃນພີ້ມາ ເຈົ້າຄົນນັ້ນນະ ເອົາມານີ້ ເອົາເຈົ້າມານີ້ກ່ອນມາ ມາຜູ້ນັ້ນນະ ມາ ແຕ່ລະຜູ້ນັ້ນນະ ເອົາມານີ້ ມານີ້ເດີ ທຸກຄົນ ມານຳເງິນເຂົາ ມາລົມຢູ່ໃນນີ້ກໍໄດ້ ມາ ເຈົ້າຮ້ອນນະ ເອົາ ຮ້ອນຫຼາຍນະ. ຂ້ອຍເຂົ້າໃຈແລ້ວເນາະ ເຂົ້າໃຈ ເຂົ້າໃຈ ແຕ່ວ່າ ເຈົ້າ ບໍ່ແມ່ນ ເຂົາຖາມຂ້ອຍ ຫຼາຍຄົນຖາມ ຂ້ອຍກໍຕອບ ຂ້ອຍຕອບ ຂ້ອຍບໍ່ໄດ້ເຂົ້າຂ້າງເຂົາ. ແລ້ວຄົນຜູ້ເຮັດວຽກທາງວຽກລັດນີ້ ຕິດຕາມ ເຈົ້າ ເບິ່ງທົ່ວໄປເນາະ ອັນນີ້ ທຳມະດາ ເພາະວ່າເຂົາເຈົ້ານີ້ ເຈົ້າ ເຈົ້າ ທຳມະດານີ້ ຄົນຈັບໂຕເຮີບໍ່ໄດ້ນີ້ນະ ຈັບເລີຍເມື່ອກີ້ນີ້ ມັນຊິມາຈັບປະຊາຊົນມັນຈັ່ງໃດ ເຂົາມາທວງເຂົາ ເຂົາຊິມານຳ ອັນນັ້ນເຂົາມີການຄວບຄຸມກັນຢູ່ແລ້ວ ອັນນັ້ນນະ. ຄວນເຂົ້າໃຈວ່າ ພວກທ່ານເປັນເຈົ້າໜ້າທີ່ ພວກທ່ານຢູ່ຂ້າງປະຊາຊົນ ຂ້າງ ເພາະສະນັ້ນນີ້ ພວກທ່ານເປັນເຈົ້າໜ້າທີ່ ເຂົ້າໃຈແລ້ວ ມາຮັກສາຄວາມສະຫງົບລະຫວ່າງສອງຝ່າຍ ເຂົ້າໃຈແລ້ວ ເພາະສະນັ້ນນີ້ ບໍ່ຄວນຫຼີກລ່ຽງການ ຖ້າເຂົ້າກໍຄືຊິເຂົ້າໝົດທຸກຄົນນີ້ເນາະ ຄັນວ່າຜິດກໍຜິດໝົດທຸກຄົນນີ້ແຫຼະ ຄັນຈັບກໍຈັບໝົດນີ້ເລີຍ ເຫັນດີບໍ່ພວກເຮົາ? ຖ້າວ່າປະຊາຊົນເປັນຜູ້ເສຍຫາຍເນາະ ຖ້າຄົນໃດບໍ່ມີຄວາມເສຍຫາຍຢູ່ໃນນີ້ ບໍ່ຮູ້ຫົວອົກຂອງປະຊາຊົນດອກ ແມ່ນບໍ່? ຖືວ່າມານີ້ແລ້ວ ຜູ້ໃດຖືວ່າເວົ້າໄດ້ ເທົ່ານັ້ນ ບໍ່ເວົ້າແທນແລ້ວທຸກຄົນຟັງຊື່ໆນະ ເນາະ ແນວນັ້ນນະ. ມີແຕ່ນັ້ນ ມີແຕ່ວ່າເຈົ້າເດີ ຂໍເດີ ເຢັນ ອັນນີ້ເຮົາກໍແມ່ນວຽກເຮົາມີແຕ່ມື້ນີ້ ແມ່ນແລ້ວ ແມ່ນແລ້ວ ຮັກສາຄວາມສະຫງົບ ເລື່ອງເພິ່ນຊິໃຫ້ຄຳຕອບແບບໃດນີ້ເຮົາບໍ່ກ່ຽວ ມັນບໍ່ແມ່ນວຽກຂອງເຮົາ ແມ່ນແລ້ວ ເຂົ້າໃຈ ເຂົ້າໃຈ ແຕ່ລະຈັກໜ້ອຍ ພວກເຮົາທີມງານ ນັ້ນຂ້ອຍກໍບໍ່ຮູ້ຄືກັນ ຈັກເພິ່ນຊິອອກມາແນວໃດ ຂ້ອຍກໍບໍ່ຮູ້ ແຕ່ວ່າເພິ່ນຕ້ອງອອກມາໃຫ້ຄຳຕອບຂອງເຈົ້ານີ້ ແຕ່ວ່າເພິ່ນຊິອອກມາແນວໃດຂ້ອຍກໍບໍ່ຮູ້ ອັນນັ້ນມັນວຽກຂອງເພິ່ນ ຄືວຽກຂອງຂ້ອຍມີແຕ່ສະຫງົບເນາະ ເນາະ ເວົ້າກັນເນາະ ເຂົ້າໃຈ ມີ ເພິ່ນເຂົ້າໃຫ້ໝົດແລ້ວ ເພິ່ນເຂົ້າໃຫ້ໝົດແລ້ວ ເຂົ້າໃຫ້ໝົດແລ້ວ ເຂົ້າໃຫ້ໝົດແລ້ວ ເມື່ອເຈລະຈາ ພວກເຮົາລໍຈັກໜ້ອຍ ເພິ່ນຮັບບັນລຸຂໍ້ສະຫຼຸບໄດ້ແນ່ນອນ ເພາະແປວ່າລໍຖ້າເວລາທີ່ວ່າສອງຝ່າຍ ເອົາເງິນມາໃສ່ ສັ່ງຊື້ສິນຄ້າກໍກິນອີກເທື່ອໜຶ່ງ ແຖມລົງທະບຽນ 150,000 ນີ້ກໍກິນອີກເທື່ອໜຶ່ງ ແຖມເອົາເບີໂທລະສັບມາລົງທະບຽນ ກິນອີກເທື່ອໜຶ່ງ ທຸກໆແຜນການຕະຫຼາດ ແມ່ນກິນເງິນປະຊາຊົນທັງນັ້ນແມ່ນບໍ່? ຂ້າພະເຈົ້າເປັນຜູ້ອະທິບາຍແຜນການຕະຫຼາດ ຂ້າພະເຈົ້າຮູ້ດີວ່າຕັ້ງແຕ່ແຜນ A ຈົນຮອດແຜນສຸດທ້າຍນີ້ນະ ແມ່ນມັນມີຫຼາຍພັນແຜນໂພດເກີນໄປ. ຂ້າພະເຈົ້າເຫັນມາເດ້ ມີຄວາມຈິງເນາະ ແລະບອກໄດ້ວ່າ ຫຼັງຈາກນັ້ນເດ້ ເງິນນະ ເງິນເປັນຄົນ ເປັນຄົນ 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 ຢູ່ໃນເວັບໄຊເດີ ບໍ່ໄດ້ ຄວາມຈິງທັງໝົດ ບໍ່ແມ່ນຂ້າພະເຈົ້າຜີບ້າມາແຕ່ໃສເດ້ ຢູ່ໃນເວັບໄຊຂອງເພິ່ນເອງໄດ໋ນີ້ນະ. ຂ້າພະເຈົ້າຢາກຝາກໃຫ້ພໍ່ແມ່ປະຊາຊົນເຮົາຜູ້ຢູ່ໃນສະຖານທີ່ນີ້ ວ່າຂ້າເອງກໍເປັນຄົນໜຶ່ງທີ່ເຂົ້າມາດ້ວຍຄວາມສະໝັກໃຈ. ມື້ນີ້ຂ້າເອງກໍພ້ອມທີ່ອອກມາດ້ວຍຄວາມສະໝັກໃຈຄືກັນແນ່ນອນ. ຖືວ່າຂາດເໝືອນກັນ ແຕ່ມື້ນີ້ເງິນບໍລິຫານຕ່າງໆ ໄປບຸກເບີກຕ່າງໆ ພວກເຮົາບໍ່ໄດ້ຮັບຮູ້ນຳ. ເນາະ ວ່າບໍລິສັດມີກຳໄລຂາດທຶນແນວໃດ ຈ່າຍຢູ່ໃສ ຈ່າຍມື້ໃດ ແລະ ຜູ້ໃດຈ່າຍ ຄະນະກຳມະການມີບໍ່ ພວກເຮົາບໍ່ຮູ້ນຳ. ອັນນີ້ໜ້າທີ່ຮັບຜິດຊອບຄືຂອງບໍລິສັດເນາະ ຂ້າພະເຈົ້າບອກເລີຍ. ອັນທີສອງ ເລື່ອງຂອງຂອດການແກ້ໄຂບັນຫາຕ່າງໆເນາະ. ຂ້າພະເຈົ້າເຫັນຫຼາຍເທື່ອທີ່ທາງບໍລິສັດ ຂ້າພະເຈົ້າເອງກໍເປັນບຸກຄົນໜຶ່ງ ລະດົມທຶນເຂົ້າມາ ພີ່ນ້ອງຂ້າພະເຈົ້າເປັນ 1 ຕື້ກວ່າເນາະ 1 ຕື້ກວ່າ. ມື້ນີ້ຖ້າເຮົາບໍ່ຊ່ວຍກັນແກ້ໄຂ ຈະແກ້ໄຂວິທີໃດເນາະ? ໃນບັນຫາເຫຼົ່ານີ້ ປະທານຈະພິຈາລະນາຈັ່ງໃດເນາະ? ເລື່ອງເງິນຄ້າງຄາຕ່າງໆ ເຂົ້າມາພົວພັນກັບບໍລິສັດ ແຕ່ບໍ່ໄດ້ຮັບຄຳຕອບເນາະ. ເລື່ອງເງິນສູນກໍຄືກັນເນາະ ເດີມທີແລກວ່າຈະໃຫ້ເງິນສົດ 80 ເປີເຊັນ ແລ້ວເຄື່ອງ 20 ເປີເຊັນ ແຕ່ປັດຈຸບັນແຈ້ງການມາໃຫ້ເອົານ້ຳໝົດເລີຍ. ທຸກທ່ານຄິດວ່າຈົກເງິນກະເປົາແລ້ວຂາຍເຄື່ອງໃຫ້ສະມາຊິກ ແລ້ວມາເອົາເງິນຄືນ ເອົານ້ຳແທນ ທ່ານເອົາບໍ່? ໂອ້ ອັນນີ້ຂ້າພະເຈົ້າເຈີເນາະ. ອີກປະເດັນໜຶ່ງ ຂ້າພະເຈົ້າຢາກຖາມປະທານວ່າ ວິກິດຄັ້ງນີ້ມັນເກີດຂຶ້ນຈາກໃສ? ແຜນທັງໝົດເປັນແຜນຂອງທາງບໍລິສັດ ແລະ ທາງສະມາຊິກບໍ່ໄດ້ຮັບຮູ້ເນາະ. ເມື່ອທາງສະມາຊິກບໍ່ໄດ້ຮັບຮູ້ຈາກການລົງທຶນຕ່າງໆ ວິກິດທາງບໍລິສັດ ວັນນີ້ຂ້າພະເຈົ້າຈະມາຖາມປະທານວ່າ ປະທານຈະໃຫ້ເຂົາມາຍຶດລົດປະຊາຊົນເຫຼົ່ານັ້ນໄປບໍ່? ຫຼືວ່າປະທານຈະມີວິທີແກ້ໄຂແນວໃດໃຫ້ກັບຂ້າພະເຈົ້າ? ເພາະວ່າບັນຫານີ້ ໄຟແນນລາວເອເຊຍ ໄຟແນນສະຕາ 2001 ສີສົມບັດ ລີຊິງ ເນາະ ຂ້າພະເຈົ້າເປັນຜູ້ຄ້ຳປະກັນ ແລະ ບາງຄັ້ງກໍຂ້າພະເຈົ້າໄດ້ອອກຊື່ຂອງຂ້າພະເຈົ້າ ຕາມທີ່ປະທານໄດ້ແນະນຳ. ສະນັ້ນ ຂ້າພະເຈົ້າມາຂໍຮ້ອງຮຽນນຳປະທານວ່າ ຈະແກ້ໄຂບັນຫາແນວໃດກ່ຽວກັບເລື່ອງລົດ. ແລ້ວບັນຫາທີສອງກໍຄືການເປີດສູນ. ຂ້າພະເຈົ້າກໍໄດ້ໄປແນະນຳເປີດແຕ່ລະສູນຫຼາຍເນາະ ແລ້ວສູນທີ່ເບີກຈ່າຍເຄື່ອງກໍເຄື່ອງໄປຈົນໝົດ ແລ້ວປະທານກໍບໍ່ແກ້ໄຂໃຫ້ເຂົາເຈົ້າເນາະ ເລື່ອງເງິນໂຕນີ້. ສະນັ້ນ ມາມື້ນີ້ຂ້າພະເຈົ້າຢາກໄດ້ຄຳຕອບທີ່ແທ້ຈິງຈາກປະທານ ເພາະວ່າຂ້າພະເຈົ້າກໍອົດທົນບໍ່ໄຫວ ທີ່ວ່າໄປແນະນຳສະມາຊິກມາ ແລະ ເອກະສານເຂົາກໍເອົາມາມອບໃຫ້ຕົວເອງ ໃຫ້ຕົວເອງຮັບຜິດຊອບໃຫ້ເຂົາໃນສ່ວນນັ້ນເນາະ. ຂ້າພະເຈົ້າກໍເປັນທຸກຫຼາຍອັນນີ້ເນາະ. ອັນນີ້ເວົ້າຄວາມຈິງ ແລະ ຖາມປະທານວ່າມີຄວາມຈິງບໍ່ປະທານ ທີ່ວ່າຂ້າພະເຈົ້າຂາຍລົດແລ້ວກຳໄລເຂົ້າມາບໍລິສັດໝົດ ປະທານຈ່າຍເງິນໃຫ້ຂ້າພະເຈົ້າ 30 ລ້ານ ແລະ ຂ້າພະເຈົ້າເປັນທຸກ ແລ້ວຂ້າພະເຈົ້າສົງສານຄົນໝົດປະເທດລາວບໍ່ໄດ້ເນາະ ທີ່